ຍ ພີ່ນ້ອງເອີຍ ຝົນຄືມາຕົກເຮັດໃສ່ຂ້ອຍຄັກແທ້ບັດນີ້. ວ່າຊິເມືອເອົາຮຳພີ່ນ້ອງ ຝົນມາຕົກຮຳລັດບັດນີ້ກາງທາງ. ໂອ້ຍ ຮຽບຮ້ອຍແລ້ວພີ່ນ້ອງ ໄດ້ຊິໄປໄດ້ອີກຢ່າງນີ້ ສຽວເລີຍນະນີ້. ຮຳເຂົາກະຊິໄດ້ໃສ່ກະບະລົດມາບັດນີ້ ໃຜຈະຖືຜ້າຕັງມາພີ່ນ້ອງ ແຕ່ວ່າມັນໜ້າຊິຊຸ່ມຢູ່. ຝົນກະເຊົາກະໄຄເນາະ ວ່າຕອນໄປຮອດລະແກ່ມາ ຍ້ອນຝົນຕົກແບບ ຕົກແຮງຊະດ້ວຍພີ່ນ້ອງ ຕົກແຮງພີ່ນ້ອງ. ມາຮອດບ້ານບອຍ ເພາະວ່າຝົນບໍ່ມີຈັກເມັດ. ຝົນຕົກບໍ່ທົ່ວຟ້າອີ່ຫຼີພີ່ນ້ອງ ບໍ່ມີຈັກເມັດອີ່ຫຼີຫຼໍ. ນີ້ເບິ່ງແດ່ ທາງແຫ້ງຂຸ່ນໆ. ໂອ້ຍເນາະ ຕາຫົວເນາະພີ່ນ້ອງ. ຈັ່ງໃດກໍໄດ້ປົກຮຳເມືອຄືເກົ່າ. ດຽວຊິແວ່ອີ່ພໍ່ຄາວໜຶ່ງ ແລ້ວກໍຊິເຂົ້າໄປເອົາຮຳພີ່ນ້ອງ ແລ້ວກໍຊິເມືອເລີຍເນາະ ເມືອປັ້ນຄະນາ. ຄິດວ່າຄັນຝົນຕົກກໍບໍ່ໄດ້ປັ້ນ ເພາະນ້ອງເມຍລາວກໍຍາກວຽກ ລາວໄປຂົນຟືນ ຕັດຟືນລົງເຕົາ ຂ້ອຍກໍເລີຍຊິໄປປັ້ນ. ແບ່ງໜ້າທີ່ກັນພີ່ນ້ອງ ໃຜວ່າງກໍປັ້ນ ໃຜບໍ່ຢູ່ກໍໄປ. ບໍ່ຄ່ອຍໄດ້ເຮັດວຽກລວມກັນດອກກັບຜູ້ເຖົ້າ ເພາະວ່າເວລາວ່າງບໍ່ຕົງກັນ ຊວນກັນ ບາງເທື່ອກໍນັດກັນລົງໄປປັ້ນພີ່ນ້ອງ ແຕ່ວ່າບາງເທື່ອໃຜກໍໄປວຽກຈັ່ງຊີ້ ວຽກຫຼາຍທຸກມື້ນີ້ ປ່ອຍໃຫ້ມັນຂາດຢູ່ຫັ້ນແຫຼະເນາະ. ຝົນຕົກກໍມັນຂາດຢູ່ຫັ້ນແຫຼະ ຄັນຝົນບໍ່ເຊົາຕົກ ເຮົາປັ້ນມັນກໍຂາດຄືເກົ່າ. ບໍ່ແມ່ນວ່າຢາກປັ້ນຍາມໃດກໍປັ້ນເດ້ພີ່ນ້ອງ ປັ້ນຄະນາກໍໄດ້ ເພາະວ່າມັນແຈບບໍ່ຄັກເດ້. ພໍ້ກັນເນາະ ຢູ່ບ້ານບ່າວອຍພີ່ນ້ອງ ນານແລ້ວບໍ່ໄດ້ມາເນາະ. ກັບມາລອບນີ້ກໍຕ່າງກັບລອບເກົ່າພີ່ນ້ອງ ເພາະວ່າປູ່ບໍ່ຢູ່ແລ້ວເນາະ ບໍ່ມີຜູ້ຄອຍທາງໄປອີກຄົນໜຶ່ງ. ປົກກະຕິລາວກໍຊິນອນຖ້າຫຼານມາຢ້ຽມມາຫຼິ້ນນຳ ເຫຼືອແຕ່ຍ່າບາດນີ້ພີ່ນ້ອງ ຍາດຜູ້ໃຫຍ່ເບິດແລ້ວ ເຫຼືອແຕ່ຍ່າຄົນດຽວບາດນີ້. ພໍ່ໃຊ່ເຕີຍ ເນາະ ຄືວ່າແບບເປັດໆ ຢູ່ຫ້ອງເປັດໆ ພາກັນເຮັດຫຍັງ? ຫາກະວ່າຈະຫາເຫັດ ໄດ້ຢູ່ ໄດ້ຢູ່ ເພາະວ່າເຖິງກະຕາບໍ່ຫຼາຍ ເຫັດປວກ ບໍ່ນະ ເຫັດອັນຫຍັງກໍ ເຫັດທີ່ມັນຫຼາຍໆສີ ມັນເຂົາເອີ້ນເຫັດຫຍັງ ເຫັດໜ້າອີນອນ ເຫັດປວກກຳລັງອອກເລີຍນະ ມຶງໄປຫາເຫັດປວກເທື່ອໃດແຕ່ເທື່ອ ຫາຈອບເບິ່ງເດີ ກູໄດ້ເຫັດປວກມື້ກີ້ນີ້ ເຂົາຄົນໃນບ້ານເຂົາໄດ້ ກຳລັງເລີ່ມໄດ້ ເຫັນເຂົາບອກໃນນີ້ ເຮົາບໍ່ໄດ້ໄປ ເຮົາໄປຫົວດົງມື້ນີ້ ເຫັນເຂົາບອກວ່າຄົນຫຼາຍແຮງ ລອງໄປເບິ່ງ ໃຫຍ່ມາເຕັມຫຼັງລົດ ຖ້າກູໄປນະໄດ້ ມັນອອກບ່ອນລະເຈັດແປດດອກຊີ້ນະ ຈຸ້ມລະສີ່ຫ້າດອກຊີ້ ສີເຂົ້າຈັກສອບພອນ? ມີຫ້ຳຢູ່ ແບ່ງໃຫ້ຕິຈັກສອບສອງສອບ ໄວ້ອ້າຍເດີ ຈັກສອງສອບ. ສີເຂົ້າ ບໍ່ໄດ້ຂຸນໝູລະ ເປັດໄກ່ຫຼາຍພີ່ນ້ອງ ຢູ່ໃນໂຮງສີ ທີ່ພໍ່ລ້ຽງໄວ້ກິນ. ພອນສີເຂົ້າເກືອບເປັດເກືອບໄກ່ແຕ່ລະມື້ ມັນຮູ້ຢູ່ ປີ້ງ ປີ້ງ. ຮູ້ ຮູ້ ນີ້ໂຕຮູ້. ລະວັງແຕ່ເຂົາມາລັກ. ເຂົາຢຽບສອງໂຕ ລະວັງແຕ່ ລະວັງແຕ່ເຂົາມາລັກ. ມື້ນະໄປຕຶກແຮ່ຮອດບ້ານໂຕຜູ້ໃດ. ເອີ ໄປໃນຫ້ວຍເດ້. ເອົາ ເຮົາຂຶ້ນໄປຮອດໜ້າບ້ານໂຕລະລ້ຽວຂວາເດ້ ລົງໄປທາງຫ້ວຍ. ຫ້ວຍອີ່ຫຍັງເຂົາເອີ້ນ ຫ້ວຍປາແດກ ຫ້ວຍປາແດກບໍ? ຈັກບ້ານໂຕເອີ້ນຫ້ວຍຫຍັງລະ ແຕ່ທາງນີ້ເອີ້ນຫ້ວຍປາແດກ. ຫ້ວຍໃຫຍ່ນີ້ຫ້ວຍພອງ ຫ້ວຍພອງ ຫ້ວຍພອງລະຫຍັບມາອີກ ຢູ່ເທິງບ້ານໂຕພີ້. ຫ້ວຍພອງແມ່ນບໍ່? ຢູ່ໃນຂົວແມ່ນບໍ່? ນັ້ນ ແຕ່ວ່າເຮົາຂຶ້ນມາອີກ ເຂົ້າມາຮອດໃນບ້ານໂຕລະລ້ຽວຂວາໄປທາງຮ້ານຄ້າ. ຂຶ້ນມາພໍດີໃນໂນນນະ ກໍລ້ຽວຂວາລົງໄປຫັ້ນເດ. ເອີ ແຕ່ວ່າທາງບ້ານເອີ້ນຫ້ວຍປາແດກ ບ້ານໂຕນ ບໍ່ມີເຮືອລົງຂອງ. ພໍ່ພອນ ເຈົ້າວ່າມີເຮືອລົງຂອງບໍ່ພອນ? ມີຢູ່ເຮືອເຈົ້າຂອງ ຈອດໃນໃສ? ທ່າທະຫານບ້ານພອງຕິວນະ. ເອີ ຊຸມໂຕມີສວນຂອງບໍ່? ໂອ້ ກໍດີຕົວະ. ເອີ ມື້ໜ້າກ່ອນ ມີໂທຫາໂຕ. ອີ່ພໍ່ນະບໍ່ເຫັນພີ່ນ້ອງ. ອີ່ພໍ່ລາວຂາຍເບິດລະໝູພີ່ນ້ອງ ເຫຼືອແຕ່ໝູແມ່ພັນ ຂາຍໝົດແລ້ວ. ມາຈອງຫຳນຳພອນ ເພາະວ່າອ້າຍບ່າວເລ່ນະໄດ້ບໍ່ຫຼາຍ. ຈອງຫຳນຳພອນໄວ້ຈັກສອງສອບ ຄະແນນຊິໄດ້ພີ່ນ້ອງ. ຢ່າງບໍ່ໄດ້ກໍໄດ້ສອບໜຶ່ງກໍຍັງໄຄເລີຍ ພໍໄດ້ຕື່ມກັນນະ. ເພາະທາງມັນເປື້ອນ ຂີ້ຄ້ານທ່ຽວມາ. ອາຊີບເກົ່າບອຍພີ່ນ້ອງ ສີເຂົ້າ ພໍໄດ້ເງິນໃຊ້ຢູ່ ເທື່ອລະ 300 400 500 ຊີ້ເດ້. ແຕ່ວ່າຄາວບອຍຢູ່ ຄາວບອຍອັນຢູ່ນີ້ນະ ບອຍກໍໄປແກ່ເຂົ້າມາສີ ແຕ່ກີ້ໂຮງສີມັນຊິບໍ່ມີຫຼາຍເດ້. ສະໄໝບອຍຍັງບໍ່ທັນເອົາເມຍນະ ໄປແກ່ແຕ່ບ້ານເນີນຫີນ ດົງໝາກມີ້ ບ້ານວາວເລ່ ແລ້ວກໍບ້ານດົງ ບ້ານເຈົ້າຂອງເດ້ພີ່ນ້ອງ. ສີເຂົ້າແຕ່ລະມື້ນະ ເວລາໄປຫຼິ້ນໄປທ່ຽວກໍໄດ້ເງິນສີເຂົ້ານີ້ລະ. ແຕ່ກີ້ບອຍພັດໄດ້ສີເຂົ້າຫຼາຍເດ້ ມັນບໍ່ມີໂຮງສີນ້ອຍເນາະ ກີ້ມີແຕ່ໂຮງສີໃຫຍ່. ດຽວນີ້ມັນມີໂຮງສີນ້ອຍທີ່ເຂົາບົດຫຳ ບົດແກບຫັ້ນເດ້ພີ່ນ້ອງ. ກໍເລີຍແບບວ່າບາງຄົນເຂົາກໍຊື້ມາສີເອງຊີ້ນະ ກໍເລີຍແບບວ່າຊິໄດ້ສີເຂົ້າໜ້ອຍລົງ. ທຳອະໄລພໍ່ໃຫຍ່ໄຊ? ນຳຫາບໍ່ເຫັນ. ເຂົ້າມາແຕ່ຫວ່ານປຸຍ ເຂົ້າງາມຢູ່. ໂອ້ຍ ບໍ່ທຳມະດາເດ້. ໄປເບິ່ງ ເອີຍ ຂີ້ໂມ້ອີກແລ້ວ. ປີນີ້ອັນຫຼາຍນະ 80 ເບີຍ ເຊື່ອຢູ່ ເພາະວ່າໄອ້ເຂົ້າໜ້າຫວ່ານຊຸມື້ນີ້ໃຜກໍງາມ. ເອີ ປີນີ້ງາມ ປີນີ້ໃຜຫວ່ານ ປີນີ້ໃຜກໍງາມ. ສ່ວນ ອັນນີ້ກໍຫວ່ານເບິດບໍ່ນີ້? ບໍ່ ອັນນີ້ດຳ ດຳບໍ່? ແມ່ນເນາະ ຊ່ວງພຸ້ນຫວ່ານ. ເອີ ຫວ່ານເບິດລົງພຸ້ນ. ອີ່ພໍ່ນະເຮັດນາຫວ່ານແລ້ວພີ່ນ້ອງ ເພິ່ນເຮັດປີທີສອງ ອັນນີ້ເປັນປີທີສອງ ພໍ່ເຮັດນາຫວ່ານເນາະ. ດຽວຊິ ຄັນເຈົ້າຂອງເຮັດປີໜ້າກໍຟັງເບິ່ງ ມັນກໍຕາມ ໃຫ້ພໍ່ໃຫຍ່ໄຊໄປສອນເຮັດນາຫວ່ານກ່ອນ ວ່າເຮັດແນວໃດ. ຈະວ່າໄດ້ເຂົ້າ 100 ສອບບໍ່ຈັກ. ບໍ່ໄຫວດອກ ຊຸມື້ນີ້ມັນກໍເຫື່ອແຮງ ເຮົາກໍ ເຫື່ອແຮງ ເມື່ອຍໜ້ອຍລົງ. ອັນເຮັດນາ 2 ວັນ. ຄົນເຮົາມັນບໍ່ແມ່ນໜຸ່ມຂຶ້ນທຸກມື້ເດ້ພີ່ນ້ອງ ມັນເຖົ້າຂຶ້ນທຸກມື້ ແລ້ວເຮົາພັດວຽກເຮົາກໍຫຼາຍຂຶ້ນເດ້. ງ່າຍຕົວເອງ. ເອີ ເຮົາກໍເຮັດວຽກຢ່າງອື່ນໄປ. ແມ່ນ ເຮົາກໍເຮັດວຽກຫາເງິນຫາຄຳໄປ ຫາຢ່າງອື່ນ. ເພາະວ່າຄັນເຮົາຊິມາເນັ້ນເຮັດນາຂາຍເຂົ້າມັນບໍ່ໄດ້ພີ່ນ້ອງ ໂລລະ 8 ບາດ 9 ບາດຈັ່ງຊີ້. ຄ່າໃຊ້ຈ່າຍກໍຫ້ວຍ ລົງທຶນກໍສູງ. ໝື່ນປາຍຢູ່ແລ້ວ. ຕອນບອຍເຮັດນາຢູ່ນີ້ກັບອີ່ພໍ່ນະ ອອກກັນນະ ໝື່ນກວ່າບາດພີ່ນ້ອງ. ເຮັດນາເຈົ້າຂອງນີ້ ຈ້າງດຳຈ້າງຫຼົກນະ ຂະໜາດທັງເຈົ້າຂອງເຮັດນຳເດ້ ຍັງເບິດໝື່ນກວ່າບາດພຸ້ນ. ແຕ່ວ່າອີ່ພໍ່ມາປະຍຸກໃຊ້ເຮັດນາຫວ່ານເບິດເທົ່າໃດທຶນພໍ່? ໃຊ້ທຶນເທົ່າໃດ? ທຶນນີ້ ນ້ຳມັນກໍບໍ່ກີ່ແສນນະ. ບໍ່ມີນ້ຳມັນເກົ່າ ແລ້ວກໍນ້ຳມັນເກົ່າປີນີ້ລົງທຶນໜ້ອຍ ຊື້ 2 ແສນ. ກ່າວວ່າປະມານເທົ່າໃດລົງທຶນ? ກໍຫຼາຍພັນຢູ່ ນ້ຳມັນຫວ່ານ ຄືວ່າແລ້ວໃຊ້ແຕ່ແຮງເນາະ. ໃຊ້ແຕ່ແຮງຄົນ ມີແຕ່ ເພາະວ່າມີແຕ່ນ້ຳມັນ ເອີ ເປືອງແຕ່ແຮງຄົນ. ປຸຍມັນກໍ ບໍ່ ປຸຍມັນກໍເລື່ອງປົກກະຕິທີ່ເຮົາຕ້ອງໃສ່ຢູ່ແລ້ວ ເພາະວ່ານາດຳກໍຕ້ອງໃສ່ຢູ່ແລ້ວ. ມັນຊິມາເພີ່ມມາໜ້ອຍໜຶ່ງ ຄືຊື້ຢາຂ້າຫຍ້ານີ້ແຫຼະ ອັນນີ້ແຫຼະ ມັນຊິເພີ່ມຂຶ້ນ. ແຕ່ວ່າຢາຂ້າຫຍ້າກໍບໍ່ແພງ. ບໍ່ເກີນອັນ 1000. ບໍ່ເກີນ 1000 ດອກ. ເຮັດເບິດຖົງ. ແຕ່ວ່າຢາຂ້າຫຍ້າຄຸມຫຍ້ານີ້ ພໍຫຼາຍປີໄປ ເຂົາວ່າເລີ່ມຫຍ້າມັນເບິດໄປເລື້ອຍໆ ເລື້ອຍໆ ແລ້ວເຮົາກໍຊິປະ ເຂົາເຈົ້າວ່າປະເລີຍ. ຄັນມັນບໍ່ເກີດ. ຄັນມັນບໍ່ເກີດ ບໍ່ມີເມລັດ. ແມ່ນ ມັນຮາກ. ກໍເຫຼືອໜ້ອຍທີ່ສຸດນະ ໄດ້ຍິນພອນວ່າເບິດເທົ່າໃດ 5000 ບໍ່ 6000 ບໍ່ ລວມແລ້ວ ລວມທັງຄ່ານ້ຳມັນບໍ່? ຮອດບໍ່? ບໍ່ເກີນແທ້ນີ້ນະ. ປະມານນີ້ເນາະ. ຄ່ານັ້ນຄ່ານີ້ ລົບຕົ້ນທຶນແລ້ວ ຈາກດຳນະ 10,000 ກວ່າບາດ ພີ່ນ້ອງ ລົດໄປເຄິ່ງໜຶ່ງ ຫຼືວ່າກາຍເຄິ່ງໄປອີກ. ສິ່ງທີ່ມັນເປືອງແນ່ນະ ຄືໄຖນາແລ້ວລົດມີແຕ່ມີບັນຫານີ້ແຫຼະ. ມັນເປັນຫຍັງລົດໄຖ? ບໍ່ ອັນເປັນຫຍັງມັນກໍ ປ່ຽນນີ້ຕະຫຼອດເລີຍ. ປ່ຽນນັ້ນປ່ຽນນີ້ ໄອ້ພວກອັນ ຕາຍ ບາງທີກໍໄປຊື້ ຈານອັນຫຍັງກໍ ຫຼາຍຢ່າງ. ອັນນະບໍ່ຫຼາຍດອກ ອັນນະ. ພວກອັນນັ້ນມັນທຳມະດາ. ມັນກໍມີຊຸດລໍ ມັນຫຼາຍປີ ອັນນະບໍ່ໄຫຼ ອັນນະບໍ່ໄຫຼ. ມີແຕ່ໄຖມັນບໍ່ເປັນຫຍັງດອກ. ລົດໄຖມັນບໍ່ໄດ້ຕາຍເຮີ້ຍ ອັນນັ້ນນະບໍ່ໄຫຼ ອັນນະ ອັນນັ້ນເປັນເລື່ອງປົກກະຕິ. ມັນກໍເບິດທຳມະດາ. ແນວມັນ. ປ່ຽນນ້ຳມັນເຄື່ອງ ເຄື່ອງ ອັນນັ້ນແນວມັນ. ເບິດຫຼາຍຮ້ອຍ ທຳມະດາ. ພໍດີມາ ເຮົາກໍປ່ຽນຄືເກົ່າ. ເລີຍເຄິ່ງຕໍ່ເຄິ່ງພຸ້ນເດ້. ບໍ່ນະ ບໍ່ຮອດ. ຫາກໍມາແຕ່ເຮັດນີ້ກໍມາພີ້ເລີຍດຽວນີ້. ພໍດີອີ່ພໍ່ລາວມັກໃສ່ໝວກພີ່ນ້ອງ ເອົາໝວກມາໃຫ້ເພິ່ນ. ມາ ຂອບໃຈ ຂອບໃຈ. ເອົາໃສ່ເບິ່ງດູ ໝວກໃໝ່ ຄືເກົ່າ ຈັກປັບເອົາ. ອີ່ພໍ່ມາໃສ່ໝວກ ຊື້ໂທລະສັບໃຫ້ອີ່ແມ່ວານນີ້ 3000 ໂທລະສັບລາວຕາຍ ລາວໃຊ້ໂທລະສັບເກົ່າເຮົາ. ໄດ້ໝວກໃໝ່. ເຂົາແຖມໝວກໃຫ້ ເລີຍເອົາມາໃຫ້. ອີ່ພໍ່ລາວໃສ່ໝວກ ໃສ່ໝວກ. ໄປຫວ່ານປຸຍ ໃຄກວ່າໃສ່ໝວກເກົ່າ. ແລ້ວໄດ້ລວມກັບກະເຖົ້າໝູ. ເຮັດສອງຖົງປີນີ້. ອໍ. ບໍ່ນັບພອນນຳ ບໍ່ກ່ຽວກັບພອນ ພອນເຮັດສອງຖົງ. ແຕ່ພອນເຮັດຈັກຖົງແລ້ວໄປຖົງ. ພອນນີ້ບໍ່ແມ່ນສາມພຸ້ນບໍ່? ສາມສີ່ຖົງແລ້ວ. ພອນເຮັດນາຢູ່ພີ້ແລ້ວ ແລ້ວກໍໄປເຮັດຊ່ອຍແມ່ ແມ່ເພິ່ນກໍເຮັດນາຂາຍເຂົ້າບໍ ເຮັດສາມຖົງ. ແລ້ວອັນນັ້ນເກັ່ງອີ່ຫຼີແມ່ພອນ ລາວຈ້າງອັນນະພີ່ນ້ອງ ລາວຈ້າງ ຈ້າງຢ່າງດຽວ ເຮັດເປັນທຸລະກິດເລີຍອັນນະ. ຈ້າງນຳ ຈ້າງເຂົາປັ່ນ. ຈ້າງນຳ ແລ້ວກໍຜ່ອນໄປ ຕົວເອງນຳ. ນັ້ນແຫຼະ ຈັ່ງວ່າເຮັດເປັນທຸລະກິດແຫຼະ ຂອງເຮັດຫຼາຍ ເຮັດເພື່ອຂາຍເດ້ ເອີ້ນເຮັດເປັນທຸລະກິດ. ລົງທຶນຫຼາຍແນ່ ເມື່ອໄດ້ ແຕ່ກໍກຳໄລບໍ່ຫຼາຍປານໃດ ແຕ່ກໍຍັງໄດ້ຢູ່. ຊິປະມານນັ້ນແຫຼະເນາະ. ຖ້າລຸ້ນປີນີ້ພີ່ນ້ອງ ເຂົ້ານາອີ່ພໍ່ຊິງາມບໍ່? ໂອ້ ວ່າສຸດຍອດຢູ່ ຕັ້ງແຕ່ປີກ່ອນມາ ຄັນເຈົ້າເຫັນໃນຂ້າງເຮືອນໝູ່ປີແຮງເວົ້າ. ດຽວຊິໄປເບິ່ງ. ໄປຍ່າງຂີ່ລົດໄປເບິ່ງ. ໄປ ຊິພາໄປຊະ ຊິພາທຸກຄົນລົງໄປເບິ່ງຊະ ວ່າສົມຄຳລ່ຳລືຢູ່ບໍ່ ຫຼືວ່າໂມ້. ຮອດບ້ານແລ້ວພີ່ນ້ອງເນາະ ດຽວຊິ ຕອນແລກວ່າຈະກັບມາຊິລົງໄປເບິ່ງເຂົ້າ ແຕ່ວ່າດຽວຊິໄປລົງໄປເບິ່ງເລີຍເນາະ. ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ສະບາຍດີ. ພໍມາຮອດບ້ານແລ້ວພັດບໍ່ມີຝົນຈັກເມັດ ມັນຕົກເຮົານີ້ນະ ຄຶມຮອດຄຶມຕຳຜານີ້ພໍ່ ມັນອອກມາຮອດທາງແວ່ຄຶມຕຳຜານະບໍ່ມີ. ເອົ້າ ເຮົາອະ ທຳໜ້ອຍດຽວມັນມາໝົດໜ້ອຍດຽວ. ໄປແລ້ວພີ່ນ້ອງ ສະບາຍດີ ພໍ້ກັນຄລິບໜ້າເດີພີ່ນ້ອງ ດຽວຊິພາໄປເບິ່ງນາບໍ່ເນາະ ອີ່ພໍ່ເຮັດປີນີ້ງາມແຮງເພິ່ນວ່າ.